ທຸກຄົນ ດຽວໄປຫາອັນນັ້ນກ່ອນ ດຽວໄປຫາພໍ່. ຍອດ ອະລ່ອຍ. ຄລິບນີ້ກໍເວົ້າບໍ່ເຍອະນະລະທຸກຄົນ ແຕ່ວ່າຢາກເກັບໄວ້ເປັນຄວາມຊົງຈຳນະ. ສະບາຍດີ ສະຫວັດດີພໍ່ພີ່ນ້ອງ ຍາມເຊົ້າໆເນາະ. ມື້ນີ້ກະ ຊິເວົ້າແນວເລີຍວ່າພີ່ນ້ອງ ມື້ນີ້ນະ ພາເດັກເຮົາໃນເມືອງໄດ້ພີ່ນ້ອງ ໄປສາມເອື້ອຍນ້ອງ ໄປຕີແນ ອ້າຍຄອນ ອ້າຍຄອນ ແລ້ວກໍບ່າວພັດ ທຸກຄົນເອີຍ. ໄປຕີ ໄປສາມຄົນນະທຸກຄົນ ສາມຄົນ ສີ່ຄົນ ສາວຕີກໍໄປບໍ່? ເຮົາດຽວໄປແຄມຂອງທຸກຄົນ ມື້ນີ້ນະໄປຫາພໍ່ບຸນທຳຂ້ອຍ. ທີ່ຈິງນະເຫັນດຽວສອງເທື່ອແລ້ວທຸກຄົນ ແຕ່ວ່າບໍ່ໄດ້ຖ່າຍ ເທື່ອນີ້ມີໂອກາດໄດ້ຖ່າຍທຸກຄົນ ດຽວໄປຖ່າຍໃຫ້ເບິ່ງວ່າເປັນເພີນະ ເພິ່ນຢູ່ແຕ່ແຄມຂອງທຸກຄົນ. ນີ້ໄປຈັກຄົນວະ? ອ້າຍຄອນພ້ອມ ອ້າຍຄອນກໍໄປເດ້ທຸກຄົນ ພາອ້າຍຄອນໄປເປີດຫູເປີດຕາກ່ອນ. ໄປເດ້ບັດນີ້ ບ່າວພັດກະກຽມເຄື່ອງແລ້ວລຽບຮ້ອຍເລີຍທຸກຄົນ. ໄປ ຂຶ້ນລົດ ຂຶ້ນລົດ. ໄດ້ລະບໍ່ເງິນຄ່າລົດນະ? ບໍ່ມີເງິນຈ້າງເທີເດີ. ມາແລ້ວທຸກຄົນ ປະດາເພິ່ນກໍໄປເມືອງໄປຊື້ເຄື່ອງນະ ພໍດີປະດາເພິ່ນໄປເລີຍທຸກຄົນເອີຍ. ເຮົາກະ ແຕ່ວານນີ້ໄປ ວ່າຊິໄປແຕ່ວານນີ້ ປະດາບໍ່ໄດ້ໄປຊ້ຳ. ຮ້ານເພິ່ນກະເຄີຍອີເບະເຜົາທຸກຄົນເອີຍ ເພາະວ່າຊຸມເຮົາພາດຽວໄປເມືອງມື້ລະ ໄປຫາພໍ່ບຸນທຳນະທຸກຄົນ. ທີ່ຈິງນະເຫັນລະດຽວລະສອງເທື່ອທຸກຄົນ ແຕ່ວ່າບໍ່ມີໂອກາດໄດ້ຖ່າຍຈັກເທື່ອ ຫາກະມີເທື່ອນີ້ລະ ຕັ້ງໃຈຢາກໄປຖ່າຍຄລິບແດ່ນະທຸກຄົນ. ນີ້ຮອດແລ້ວທຸກຄົນ ກີ້ນີ້ບໍ່ໄດ້ຖ່າຍ ສາວຕີ ແລ້ວກະບ່າວພັດ ອ້າຍຄອນ ເງິນຄ່າລົດ ຈ່າຍມາ ຈ່າຍມາ ເງິນຄ່າລົດ ມີໃດ ປິດໜ້າປິດຕາຄັກອີ່ຫຼີ. ຂີ້ຝຸ່ນບໍ່? ປະດາຢາຍເງິນ ບໍ່ໄດ້ ຈ່າຍເອົາໄດ້ ເງິນເຮີ້ຍ ເຮີ້ຍຈ່າຍ. ໄປຊິເລີຍປະດາ ເຮົາໄປເລີຍ ຢູ່ພະພຸ້ນນະ. ເອົາໄປມີກະທາງ ພໍ່ບຸນທຳທ່ານໄດ້ມາຮອດ ທ່ານໄດ້ມາແຕ່ອັນນັ້ນຊ້ຳທຸກຄົນ ທ່ານໄດ້ມາຮອດຊ້ຳ ດຽວເຮົາກະມາຫາເລາະຊື້ເຄື່ອງຂາຍຖ້ານະ. ພາລິງມາປ່ອຍກ່ອນເນາະປະດາ ພາເລາະ ຈັກໄປຊອດຊິເລີ ຈັກໄປຕົກຊິເລີເນາະ. ນີ້ເບິ່ງແຕ່ແຕ່ງໂຕກັນທຸກຄົນເອີຍ. ນີ້ມາຫາເລາະຊື້ເຄື່ອງທຸກຄົນ ກີ້ນີ້ເຮົາຫາກະຊື້ອັນນະ ຫາກະຊື້ເຄື່ອງຂາຍເຮົາແລ້ວນະ ຊື້ແປ້ງ ແລ້ວກະຊື້ໃຈຂະໜົມແລ້ວລຽບຮ້ອຍ. ເຮົາກະ ເຄື່ອງເຮົາກະພໍດີເມືອນຳປະດານີ້ເລີຍທຸກຄົນ ບັດເຮົາເມືອເຮົາກະບໍ່ໄດ້ຊື້ເລີຍເມືອ ເພາະວ່າຊື້ແລ້ວແຕ່ມື້ນີ້ລະ. ປະດາກະຫາເລາະຊື້ເຄື່ອງລາວທຸກຄົນ ເຄື່ອງຂາຍ. ໂຊນຂາຍມາໃໝ່ເລີຍອັນນີ້. ຍັງ 50 ບໍ່ນັ້ນ 30 ວ່າ 25 ຕົວນີ້ 50 ຫຼາຍ. ເອົາໄໝ. ຍ່າງຫາເລາະຊື້ເຄື່ອງທຸກຄົນ. ໂອ້ຍ ອັນນີ້ລະວະ. ປະດາຊື້ໝາກໂມ. ເປັນຕາຫວານເນາະ ສີສັນມັນນະ ເດ້ນີ້. ທຸກຄົນ ດຽວໄປຫາອັນນັ້ນກ່ອນ ດຽວໄປຫາພໍ່ເພິ່ນກ່ອນ ຂຶ້ນລໍ້ໄປ ເພາະວ່າທຳອິດ ເປັນໄລ ດຽວໄປຫາອາບນ້ຳອາບໃນ. ຕອນນີ້ກຳລັງຍ່າງໄປຫາພໍ່ຢູ່ທຸກຄົນ ລາວຢູ່ພຸ້ນ. ປີກາຍນີ້ເຮົາກໍມາເລີຍທຸກຄົນ ກໍມາຫາເພິ່ນນີ້ລະ. ມີຫຼາຍຮ້ານເລີຍ. ພໍລະພາມາຫາກິນເຂົ້າທຸກຄົນ. ຈິກໆ. ລອງກິນເບິ່ງ. ເອົາມາເລີຍເດີ. ລອງຊີມເບິ່ງ. ດຽວເຈາະທາງຫູມັນກໍໄດ້. ແມ່ນ ດຶງອອກແລ້ວກະ ອີ່ຫຍັງເນາະ ນ້ຳນົມ ຊື່ພາສາຄືແອັບເປິ້ນ. ອັນນີ້ຄືພາສາກາງ ກາງຂອງໄທ. ເຢີ ມັນມີເໝືອນນ້ຳນົມໃໝ່. ຍອດ ອະລ່ອຍ. ອະລ່ອຍນະ. ພາທຸກຄົນມາກິນເຂົ້າ. ແຊບບໍ່ຄະ? ອະລ່ອຍ ອະລ່ອຍ. ເບິ່ງເຂົາ. ອະລ່ອຍທຸກຄົນ. ຕອນນີ້ກໍຄືເລາະໄປເລາະມາຢູ່ທຸກຄົນ. ດຽວໄປຫາທີ່ພັກກ່ອນ ມາຫາກິນເຂົ້າ ແລ້ວກະຕອນນີ້ສາວຕີເພິ່ນກະເມືອເຮືອນແລ້ວທຸກຄົນ. ມາຫາອາບນ້ຳພຸ້ນເນາະ. ທຸກຄົນ ພາບ່າວພັດກັບບ່າວຄອນມາປ່ອຍຂອງແທ້ແລ້ວນີ້. ພາເລາະ ພາເລາະເລີຍທຸກຄົນເອີຍ. ຫາທີ່ພັກ ຫາທີ່ພັກໄປໄດ້ ຫາທີ່ພັກກ່ອນ. ໄດ້ຢູ່ທຸກຄົນ ແຕ່ຈັກຄືນເທົ່າໃດນີ້ເຮົາກໍບໍ່ຮູ້ຈັກນະ. ລອງຫາເບິ່ງ. ເຫັນສາວຕີວ່າຄືນ 500,000. ຄືນ 500,000. ຄືນ 500,000. ເກືອບພັນລະ 800 ລະ. ມາເອີຍ ຖືວ່າມາຫຼິ້ນເຮົາກະ ມາເປີດຫູເປີດຕາ. ຢູ່ໄປແຕ່ປ່າຫຼາຍເດ້. ໄປແຕ່ປ່າຫຼາຍ. ແມ່ນ ແຕກຕ່າງຂະໜາດເນາະ ເຮົາກັບເຂົານະເນາະ. ແຕກຕ່າງ ນັບແຕ່ຜິວ ໜ້າຕາ ສີສັນ ຄວາມສຸກ. ນີ້ທຸກຄົນ ຕອນນີ້ເຮົາກັບມາໄດ້ບ້ານພັກແລ້ວທຸກຄົນ. ບໍ່ ມັນປົດແອວ ຢູ່ເສັ້ນສາຍ ດັງເວີຍ. ໂອ້ໂຫ ທີມງານເຮົາທຸກຄົນເລີຍ. ໂຈ້ ນີ້ຄືໄປປ່ານຳພັດເນາະ. ນີ້ຄື ນູ້ນ ຮູ້ສຶກນຳລະພັດ ຕອນເຮົາຍ່າງມານະພັດ ຈະຄືຄົນອົບພະຍົບ ແບບຄືຄົນ ແບບວ່າຄົນດົງເຮົາ ເຮົາເມືອງ. ເຮົາບ້ານນອກເຮົາເມືອງເດ້ຊະ. ນີ້ກະກວ່າລະຫາບ້ານພັກໄດ້ທຸກຄົນເອີຍ. ຖ້າດຽວມານີ້ ເປັນດຽວອາບຊຸເຈົ້າກະ. ບັດນີ້ກໍມີແຕ່ບ່າວພັດກັບບ່າວຄອນ ເພິ່ນຈະໄປຫາອາບນ້ຳທຸກຄົນ. ໂອ້ຍ ຄິດມາແຮງເຍອະໂຫທຸກຄົນເອີຍ. ເວົ້າແລ້ວກໍຖືວ່າມາເປີດຫູເປີດຕາ ປະສົບການໃໝ່ໆທຸກຄົນ. ໄດ້ຢູ່ແຕ່ບ້ານນອກຫຼາຍມາ ເຮົາມາໃນເມືອງກໍມັນແຕກຕ່າງນະ. ເອົາລະ ສາວຕີເພິ່ນກະເມືອເຮືອນທຸກຄົນ ເມືອເຮືອນເພິ່ນ. ອັນທີ່ເຮົາບໍ່ໄດ້ໄປພັກຢູ່ເຮືອນສາວຕີກໍຄື ອັນ ບໍ່ແມ່ນວ່າພີເດີດອກທຸກຄົນ ເພາະວ່າມັນໄກຈາກ ອັນ ເຮົາ ມັນໄກຈາກແຄມຂອງ ເວົ້າງ່າຍໆ ກໍເຮົາໄປເຮົາມາມັນຍາກນະ ເຮົາກໍເລີຍຕັດສິນໃຈມາພັກຢູ່ບ້ານພັກເອົາທຸກຄົນ ຢູ່ກໍຄືນີ້ແຫຼະ ບໍ່ໄກໄປເລີຍ ມີແຕ່ຂັ້ນຕອນແລກເຮົາເຍາະໄປຫາພໍ່ກະເອົາລົດ ສາວຕີເພິ່ນເອົາລົດມາທຸກຄົນ ປະມານນີ້ທຸກຄົນ. ຕອນນີ້ເຮົາກຳລັງຍ່າງເລາະ ຫາກໍມາແຕ່ອາບນ້ຳທຸກຄົນ ມີຫຼາກຫຼາຍຢ່າງເລີຍ. ທຸກຄົນ ຕອນນີ້ກະມາເບິ່ງບັນຍາກາດຍາມແລງນະ ບ່ອນນີ້ນະເປັນບ່ອນທີ່ເຂົາເຈົ້າແຕ້ມຮູບ ນັກສິລະປະ ແຕ້ມໂຄດງາມເລີຍທຸກຄົນ ເຫັນແຕ່ລະຮູບນະ. ບັນຍາກາດຕອນແລງໆ ແຖວຂອງຜູ້ຍັງບໍ່ມີຄົນຫຼາຍໄປເລີຍທຸກຄົນ ດຽວຈັກໜ້ອຍຈະໄປເລາະນະ ນັ່ງເບິ່ງເຂົາເຈົ້າແຕ້ມຮູບກັນທຸກຄົນ ງາມໆ. ນີ້ບັນຍາກາດຮອບໆເລີຍທຸກຄົນ ບັນຍາກາດກໍບໍ່ໜາວຫຼາຍ ພໍດີ ຄົນໂຄດຫຼາຍເລີຍທຸກຄົນ ຂະໜາດທັນໄດ້ຄ່ຳ ເຮົາກໍມາຫາຍ່າງເລາະເບິ່ງ ເບິ່ງເຂົາພ້ອມກັນລູກ. ງານຍ້ອນຍຸກ. ຕອນແລງຄົນແຮ່ງຕຶມເລີຍທຸກຄົນ ມາຫາຍ່າງເລາະຕອນນີ້ ທຸກຄົນ. ຕອນນີ້ກະເຮົາມາຢູ່ແຄມຂອງນີ້ແລ້ວທຸກຄົນເອີຍ ຫຼັງຈາກທີ່ເຮົາໄປຫາເລາະແຖວນາມາແລ້ວທຸກຄົນ ດຽວຕອນແລງໆເຮົາຈັ່ງໄປເລາະໃໝ່ອີກ. ຖ້າດຽວມານີ້ພັກເມື່ອຍກ່ອນ ມາຄົບທີມແລ້ວທຸກຄົນເອີຍ ພໍ່ພັດ ພໍ່ກອນ ແລ້ວກະສາວຕີ ຄົບທີມ ແລ້ວກະມີແຕ່ຖ້າຕອນແລງໆ ພີ່ນ້ອງ ໄປ ຖ້າດຽວໄປຫາກິນເຂົ້າກິນນ້ຳນະ ແລ້ວກະຖ້າດຽວເມືອຫ້ອງ ນີ້ປະມານໃກ້ 9 ໂມງພຸ້ນລະທຸກຄົນເອີຍ ມາເທື່ອໜຶ່ງ ມາເທື່ອໜຶ່ງ ຕ້ອງຫຼິ້ນໃຫ້ມັນຄຸ້ມເດ້. ເຮົາກະພາດຽວນັ່ງເບິ່ງຮອບໆແຖວນີ້ລະທຸກຄົນເອີຍ ເພາະວ່າເຮົາກໍບໍ່ຮູ້ວ່າເຮົາຊິໄປໃສນະ ເຮົາກໍໄປເລາະມາໝົດລະທຸກຄົນນີ້. ໂອ້ ແຄມຂອງ ຕອນແລງແຮ່ງກະເຕັກຄົນຫຼາຍເດ້ທຸກຄົນນີ້ນະ ຕິ ເປັນແນວເລີ ອັນ ຄືຈະເມື່ອຢູ່ບໍ່ມາລະ? ກໍຢາກເມື່ອແລ້ວຢູ່ ເບື່ອລະເດ້. ເອີ ຫຼິ້ນເບື່ອລະ ມາຕະຫຼອດລະເນາະ. ເຮືອນຂ້ອຍຢູ່ນີ້ນະ. ເອີ ເຮືອນສາວຕີຢູ່ນີ້. ບໍ່ພັດຢູ່ພຸ້ນທຸກຄົນ ບໍ່ພັດກັບບໍ່ພອນ ດຽວໄປຖາມເພິ່ນກ່ອນ. ມື້ອື່ນກໍເມືອແລ້ວລະວະ ມື້ອື່ນກໍກັບແລ້ວທຸກຄົນ. ມີງານທີ່ໄທຕໍ່ ມີງານ ໄດ້ທ່ຽວ ໄດ້ທ່ຽວແຕ່ຄືນນີ້ ທ່ຽວເຕັມທີ່ເລີຍ. ບໍ່ພັດກໍຢູ່ພີ້ທຸກຄົນ ພັດ ເປັນຈັ່ງໃດ? ມາພີ້ຮູ້ສຶກເຫງົາໆງອດໆເນາະ ບໍ່ແມ່ນ ບໍ່ ຮູ້ສຶກແບບຖິ່ນຜ່ອນຄາຍນະ ບໍ່ແມ່ນຖິ່ນຕົວເອງນະ ມາພີ້ກໍຍັງເຫງົາງອດໆແດ່ທຸກຄົນ. ອ້າຍຂອນເດ ຄືຈະເມື່ອຢູ່ບໍ່? ຄິດຮອດບ້ານແລ້ວບໍ່? ຄິດຈະເມື່ອຢູ່ ຄິດຈະເມື່ອຢູ່ ມາບໍ່ທັນຄ່ຳມື້ຊ້ຳ ຈະເມື່ອລະ ຄິດຮອດບ້ານລະ ເຫງົາໆງອຍໆລະ. ມັນກໍຄັກຢູ່ບໍ່? ມາຢູ່ ເອີ ຢູ່ບໍ່ໄດ້ ບໍ່ຂອນເພິ່ນເຄີຍຢູ່ທີ່ແບບອັນນັ້ນເດ້ ແບບບ່ອນເກົ່າແຄບໆ. ເອີ ທີ່ຈິງມັນກໍທຳມະດາຢູ່ໄດ້ ແຕ່ພຽງແຕ່ເຮົາບໍ່ຄ່ອຍໄດ້ຊິນກັບມັນເດ້ ເຮົາເຄີຍຢູ່ທີ່ໂລ່ງສະບາຍໆ ເນາະພັດເນາະ. ເອົາໄວ້ລອຍແຄມຂອງນຳ ຈັ່ງຊື່ນຕາລະ. ໄປຫາງົບຄອຍເຕີມລະ. ມາທຸກຄົນ ຕອນນີ້ເຮົາພາດຽວມາກິນເຂົ້າທຸກຄົນເອີຍ ນີ້ ມາແຕ່ທີມງານເຮົາ ກິນພີເລີວາຕິ ກິນຈຸ້ມ. ແມ່ນ ກິນຈຸ້ມ. ເອີ ນີ້ ເປັນແບບວ່າ ເຂົາເອີ້ນວ່າຫຍັງວະ? ເອີ ຈຸ້ມ ສຸກີ້ເໝົາລວມ. ເອີ ນີ້ ໄປເລີຍພັດ ເອົາພີເລີຕື່ມບໍ່? ຕຳດ້ວຍແຈ່ວເດີ ຕຳໄປ ເອົາອະໄລອີກໄໝ? ເບິ່ງກ່ອນ ເບິ່ງສະຖານະການໄປກ່ອນ. ເອີ ຢ້ານກິນບໍ່ໝົດເນາະ. ແມ່ນ ຢ້ານບໍ່ພໍຊ້ຳ. ອັນ ພໍ່ບຸນທຳຂ້ອຍລາວໄປງານທຸກຄົນເອີຍ ເພິ່ນໃຫ້ເຮົາມາກິນເຂົ້າກ່ອນນະ ເພາະວ່າຢ້ານມັນດຶກທຸກຄົນ. ເຮົາກໍພໍດີມາກິນເຂົ້າກ່ອນ ກິນເຂົ້າແລ້ວ ແລ້ວກໍເຮົາໄປຍ່າງເລາະເລັກໆນ້ອຍໆ ແລ້ວກໍພໍດີເມືອເຮືອນທຸກຄົນ. ເອີຍ ບໍ່ແມ່ນເມືອເຮືອນ ເມືອທີ່ພັກ ຊິມຜັດ ເປັນແນວເລີ ຊິມເບິ່ງດູ. ຮ້ອນຂະໜາດເລີຍ ຮ້ອນ ອະລ່ອຍຂະໜາດ ຮ້ອນເດ້ ເປັນແນວເລີ ອະລ່ອຍຂະໜາດ. ແຊບ ລີ້ນໂພງ ລີ້ນໂພງ ຊິມກ່ອນ. ແຊບ ເລີ່ມຫິວເຂົ້າແລ້ວທຸກຄົນເອີຍ. ໄອ້ພອນ ເອົາຜັກເອົາພີ້ລົງນະ. ແບບ ສົງໄສຈະກິນເຂົ້າ. ຄິດຮອດສາວໆເດ້ເນາະ ສາວໆບໍ່ໄດ້ມານຳງານນີ້ ສາວໆ ອະໄລ ຊີບກິນເໝິດແລ້ວ ຢ່າລະພັກ ໂດຍຄຳໂອນ ເພື່ອສາວ. ນີ້ທຸກຄົນ ຕອນນີ້ກະ ຕອນນີ້ເປັນມື້ເມືອແລ້ວທຸກຄົນ ເຮົາມາແຕ່ພຸ້ນແລ້ວທຸກຄົນເອີຍ. ມື້ອື່ນກໍໄດ້ກັບ ມື້ນີ້ກໍໄດ້ກັບບ້ານທຸກຄົນ. ທີມງານເຮົາ ສາວຕີ ສາວຕີເພິ່ນໜ້າຈະບໍ່ໄດ້ເມືອນຳເຮົາທຸກຄົນ ເພາະວ່າ ເພິ່ນຢູ່ເຮັດບັດເດີທຸກຢ່າງທຸກຄົນເອີຍ. ເມືອສາມຄົນເຮົາ ຕອນມາ ມາສີ່ ເມືອສາມ. ເມື່ອຄືນນີ້ພາໄດ້ໄປເລາະເຕັມທີ່ເລີຍທຸກຄົນ ແຕ່ວ່າບໍ່ໄດ້ຖ່າຍຊ້ຳເມື່ອຄືນນີ້ນະ. ຄລິບນີ້ກໍເວົ້າບໍ່ເຍອະນະລະທຸກຄົນ ແຕ່ວ່າຢາກເກັບໄວ້ເປັນຄວາມຊົງຈຳນະ. ເຮົາກໍຊິໄດ້ເດີນທາງກັບບ້ານພຸ້ນລະທຸກຄົນເອີຍ. ໃນຄລິບນີ້ກໍປະມານນີ້ລະທຸກຄົນ ດຽວເມືອເບິ່ງ ເມືອພໍ້ດຽວຢູ່ບ້ານທຸກຄົນເອີຍ. ບາຍບາຍ.